ເລື່ອງຂອງບຸນບັ້ງໄຟທີ່ເມືອງເຟືອງ ແຂວງວຽງຈັນ ໄດ້ມີກຸ່ມຄົນຈຳນວນໜຶ່ງທີ່ໄປຢຽບເຂົ້າໄຮ່ຂອງປະຊາຊົນທີ່ຢູ່ໃກ້ຄຽງບໍລິເວນນັ້ນ. ໜ້າຈະເນື້ອທີ່ຮັບຈຳນວນຄົນບໍ່ພໍ, ຈຶ່ງເຮັດໃຫ້ເຂົ້າໄຮ່ຂອງປະຊາຊົນໄດ້ຮັບຜົນເສຍຫາຍຢ່າງຫຼວງຫຼາຍ. ແຕ່ຍັງບໍ່ມີໜ່ວຍງານໃດມາຮັບຜິດຊອບຄ່າຊົດເຊີຍ ຫຼືວ່າຕອບແທນແຕ່ຢ່າງໃດ. ເຮົາມາຮັບຟັງເຈົ້າຂອງໄຮ່ ແລະ ຫົວໜ້າໜ່ວຍງານຕາງໜ້າຈັດງານບຸນບັ້ງໄຟ ອອກມາຊີ້ແຈງກ່ຽວກັບບັນຫານີ້ກ່ອນ. ແລ້ວທຸກໆຄົນຄິດເບິ່ງວ່າ ແມ່ນຕາມທີ່ການຊີ້ແຈງທັງສອງຝ່າຍແທ້ຫຼືບໍ່, ແລ້ວຄ່ອຍມາແຈ້ງເຫດ ແລະ ຜົນນຳກັນ. ສິ່ງທີ່ເພິ່ນໂພສໄປຫັ້ນນະ ຜູ້ທີ່ວ່າສ້າງຄວາມເສຍຫາຍແບບເອົາ ດັງໆ ໂລດ. ແບບຜູ້ທີ່ວ່າເຂົາເຈົ້າໄປລົງເຟສລົງລາຍແບບແນວ ເພາະວ່າດິນຕອນນີ້ຫັ້ນ ຄອບຄົວຂອງຂ້ອຍນີ້ໄດ້ຖວາຍໃຫ້ວັດ ໃຫ້ເພິ່ນຈັດງານບຸນບັ້ງໄຟເນາະ ແບບວ່າເຕັມໃຈໃຫ້ເພິ່ນເຮັດ ແຕ່ວ່າມັນກະບໍ່ເປັນຫຍັງ ສະຖານທີ່ແບບນີ້ມັນບໍ່ພຽງພໍ ແລ້ວເຮົາກະໃຫ້ເພິ່ນເຂົ້າມາພີ້ ແລ້ວມັນກະບໍ່ເປັນຫຍັງ ໃຫ້ວ່າເຕັມໃຈໃຫ້ເພິ່ນ ແລ້ວກະຜູ້ໃດທີ່ວ່າໄດ້ໄປໂພສໄປລົງຊັ້ນ ກໍຂໍໃຫ້ມາແຈ້ງ ໃຫ້ຂໍມາແກ້ຂ່າວເດີ ເພາະວ່າມັນສ້າງຄວາມເສຍຫາຍໃຫ້ບ້ານເມືອງເຮົາ ເມືອງເຮົາມັນເປັນສ້າງບຸນບັ້ງໄຟຫັ້ນນະ ແລ້ວເພິ່ນມາໂພສແບບນີ້ມັນກະບໍ່ດີຫັ້ນນະ ກໍຂໍໃຫ້ມາແຈ້ງຂ່າວນຳເພິ່ນ ມາແກ້ຂ່າວໃຫ້ພວກເຮົາແດ່ ເພາະວ່າຄອບຄົວພວກຂ້ອຍກໍບໍ່ດີໃຈຫັ້ນນະ ທີ່ເຂົາເຈົ້າມາເຮັດແບບນີ້ຫັ້ນນະ ມາສົ່ງ ມາລົງຂ່າວລົງຫຍັງໃຫ້ເຮົາແບບນີ້ຫັ້ນນະ ຂໍຂອບໃຈ. ເອົາອີກອັນໜຶ່ງເນາະ ເອົາໃນນາມຕາງໜ້າທີ່ວ່າໃນງານຈັດງານບຸນບັ້ງໄຟ ມະຫະກຳບຸນບັ້ງໄຟຄັ້ງນີ້ນະ ໃນເມື່ອມັນເປັນລັກສະນະນີ້ແລ້ວ ຢາກໃຫ້ພວກທ່ານທີ່ລົງໂຊຊຽວ ຫຼືວ່າລົງເຟສລົງເອີຍກະຢ່າ ແນວທີ່ມັນແຕກແຍກຄວາມສາມັກຄີ ແນວທີ່ມັນ ຢາກໃຫ້ພວກທ່ານມາແກ້ເນາະ ເພາະວ່າພວກເຮົາເຮັດຄັ້ງນີ້ມັນບໍ່ແມ່ນເຮັດໃນນາມສ່ວນຕົວ ເຮັດໃນນາມຕາມຮີດຕາມຄອງ ຕາມອັນນີ້ ດຽວນີ້ທາງເຈົ້າຂອງດິນ ເຈົ້າຂອງໄຮ່ ຜູ້ຖືກເສຍຫາຍນີ້ເພິ່ນຍິນດີ ເພິ່ນຍັງຖວາຍໃຫ້ອີກ ເຊັ່ນພວກຂ້າພະເຈົ້າຈະຄ່ອຍໄດ້ພ້ອມກັນສົມທົບກັບອົງການຈັດຕັ້ງທຸກພາກສ່ວນ ໄດ້ມາຈັດງານບຸນຄັ້ງນີ້ເນາະ ໃນເມື່ອມາເຮັດອັນນີ້ມັນກະຢາກໃຫ້ພວກທ່ານນະ ເອົາມາແກ້ຂ່າວ ເພາະດຽວນີ້ມັນສ້າງຄວາມເສຍຫາຍໃຫ້ພວກເຮົາ ສ້າງຄວາມສາມັກຄີ ແຕກແຍກຄວາມສາມັກຄີລະຫວ່າງຮີດຄອງ ລະຫວ່າງສາສະໜາ ຫຼືວ່າທຸກຢ່າງທີ່ເຮົາເຄີຍປະຕິບັດມານີ້ເນາະ ເອົາ ຂໍໃຫ້ພວກທ່ານມາແກ້ຂ່າວດ່ວນໆ ເອົາ ຂໍຈົບ ຂອບໃຈ. ຂອບໃຈ ຂອບໃຈ ຂອບໃຈ. ເລື່ອງນີ້ສັງຄົມໃຫ້ຄວາມສົນໃຈ ແລະ ວິພາກວິຈານຫຼາຍ, ໂດຍສະເພາະໃນໂລກໂຊຊຽວ. ເຖິງແມ່ນວ່າເຈົ້າຂອງໄຮ່ ແລະ ຫົວໜ້າໜ່ວຍງານຕາງໜ້າຈັດງານບຸນອອກມາຊີ້ແຈງແລ້ວກໍຕາມ, ແຕ່ສັງຄົມຍັງບໍ່ພໍໃຈ ແລະ ບໍ່ຍອມຮັບກັບການອອກມາຊີ້ແຈງກັບສິ່ງທີ່ເກີດຂຶ້ນ. ສັງຄົມຕັ້ງຂໍ້ສົງໄສວ່າ ເປັນຫຍັງເຈົ້າຂອງໄຮ່ຄືວ່າອະນຸຍາດແລ້ວ? ດິນໄຮ່ຕອນນີ້ໄດ້ຖວາຍໃຫ້ວັດແລ້ວ, ແຕ່ເປັນຫຍັງທາງວັດຄືບໍ່ອອກມາແຈ້ງກ່ອນທີ່ຈະຈັດງານບຸນຂຶ້ນ? ການທີ່ເຈົ້າຂອງໄຮ່ອອກມາຊີ້ແຈງແບບນີ້ ດ້ວຍຄວາມຈິງໃຈແທ້ບໍ່? ຫຼືວ່າເປັນການຖືກບັງຄັບໃຫ້ອອກມາເວົ້າແບບນີ້ ເພື່ອບໍ່ໃຫ້ສັງຄົມວິພາກວິຈານ ແລະ ບໍ່ໃຫ້ເຂົ້າໃຈຜິດ? ແຕ່ສັງຄົມຍັງຕັ້ງຂໍ້ສົງໄສຢູ່ວ່າ ເປັນຫຍັງເຈົ້າຂອງໄຮ່ຄືໄດ້ອອກມາຊີ້ແຈງຕໍ່ສັງຄົມ, ທາງວັດເດຄືບໍ່ເຫັນອອກມາເວົ້າຫຍັງ? ເປັນຫຍັງເຈົ້າຂອງໄຮ່ຄືວ່າມີຄວາມຜິດໃນໂຕ, ທັງໆທີ່ເຈົ້າຂອງບໍ່ໄດ້ມີຄວາມຜິດຫຍັງ? ໄຮ່ກໍເປັນຂອງເພິ່ນ, ເຂົ້າກິນເພິ່ນກໍເປັນຄົນປູກ, ເຂົ້າໃນໄຮ່ກໍບໍ່ແມ່ນເພິ່ນເປັນຄົນຢຽບ. ຄົນທີ່ຜິດນັ້ນເປັນຫຍັງຄືບໍ່ອອກມາຂໍໂທດຕໍ່ສັງຄົມດ້ວຍເຫດ ແລະ ຜົນ? ຖ້າເພິ່ນຖວາຍໃຫ້ທາງວັດແທ້, ເປັນຫຍັງທາງວັດເພິ່ນຄືໃຫ້ຄົນມາທ່ຽວບຸນຢຽບເຂົ້າ? ທາງວັດເພິ່ນກ້າເຮັດແທ້ບໍ່ ໃຫ້ຄົນໄປຢຽບເຂົ້າ ເພື່ອສົ່ງບຸນບັ້ງ ທັງໆທີ່ຮູ້ວ່າເຂົ້ານັ້ນສາມາດລ້ຽງຄົນ, ຕໍ່ຊີວິດຄົນ, ຄົນເຮົາໃຫຍ່ມາກໍຍ້ອນເຂົ້າ. ມັນບໍ່ບາບບໍ ຫຼືວ່າເຂົ້ານັ້ນບໍ່ມີຄຸນຄ່າເລີຍຕໍ່ຄົນບໍ? ປູກມາເພື່ອຫຍັງ ຖ້າວ່າບໍ່ມີຄຸນຄ່າ, ບໍ່ມີຜົນປະໂຫຍດ? ເຈົ້າຂອງໄຮ່ເພິ່ນໄປຖາງຫຍ້າອອກເຮັດຫຍັງຈົນແປນ? ບໍ່ມີຮອດຕົ້ນຫຍ້າ, ຮູ້ວ່າປະໃຫ້ຄົນຢຽບ, ເພິ່ນຊິຫຼົກຫຍ້າອອກເຮັດຫຍັງ? ທຸກຄົນລອງຄິດເບິ່ງ ມັນຖືກຕ້ອງຫຼືບໍ່? ການທີ່ອອກມາເວົ້າຕໍ່ກັບສັງຄົມແບບນີ້, ທຸກມື້ນີ້ຄົນໃນສັງຄົມເຂົາບໍ່ໄດ້ໂງ່, ເຂົາເບິ່ງອອກ. ເປັນຫຍັງຄືບໍ່ອອກມາຂໍໂທດເວົ້າຄວາມຈິງຕໍ່ສັງຄົມ?